ຫາແອວໃສ່ກັນເລີຍ. ແລ້ວເຮົາກໍຈະມາເອົາປາກຖົງໜຶ່ງເຄິ່ງ ມາລົງປາກຖົງກໍຫົກເຄິ່ງ ຫົກເຄິ່ງ ແລ້ວເຮົາກໍມາແຫວ່ງເຄິ່ງຢູ່ຈຸດນີ້ ຢູ່ບ່ອນກີບໜຶ່ງຫາກີບທຳອິດໄດ້ສີ່ ເຮົາກໍມາແຫວ່ງເຄິ່ງ ເອົາສອງ ສອງ ແລ້ວກໍມາເອົາກີບຂ້າງ ກໍຊິມາແທກຄວາມຍາວຂອງສົ້ງ ເຮົາກໍເຜື່ອຂຶ້ນໄປເລີຍນິ້ວໜຶ່ງ ແທກລົງມາ ສົ້ງຍາວ 37 ເຮົາກໍເຜື່ອໄປຮອດ 3 ນິ້ວ. ເຮົາກໍຈະມາເອົາຮອບກົກຂາເລີຍ ຮອບກົກຂາ 24 ຫານສອງເປັນ 12 12 ເຮົາມາຫັກອອກນິ້ວໜຶ່ງກໍເປັນ 11 ເຮົາກໍແທກເອົາເລີຍ 11 ລົງຫົວເຂົ່າ ຮອບຫົວເຂົ່າ 12 ລົງ 12 ຮອບ ລົງເລິກເຂົ່າ ຮອບຫົວເຂົ່າ ຫານອອກມາ 8 2 16 ຮອບຫົວເຂົ່າ ຮອບຫົວເຂົ່າ 22 ຫານອອກມາໄດ້ 11 ຫານສອງໄດ້ 11 ພໍດີເອົາເປັນ 10 ແບ່ງເຄິ່ງເລີຍຕາມເສັ້ນ ປາກຂາ ປາກຂາ 17 ປາກຂາ 17 ຫານອອກມາໄດ້ຢູ່ 8 ເຄິ່ງ ແລ້ວກໍແທກອອກເລີຍ ຫັກອອກ 1 ນິ້ວ ແລ້ວເຮົາກໍຂີດແຕ່ຫົວເຂົ່າລົງມາຫາຂາເລີຍ ເຮົາກໍຂີດເລີຍ ຂີດໄປເລີຍ ຂີດໄປເລີຍ. ແລ້ວເຮົາກໍຈະມາວາງບັນທັດໂຄ້ງແຕ່ເປົ້າຫາເລິກເຂົ່າ ຂີດເລີຍ ແລ້ວເຮົາກໍຈະມາຂີດໂຕນີ້ກັນ ຕໍ່ໃສ່ກັນເລີຍ ແລ້ວເຮົາກໍຂີດເລີຍ ລຽບຮ້ອຍແລ້ວ ສິ້ນໜ້າ ສິ້ນໜ້າ ແລ້ວເຮົາກໍຕັດເລີຍ ແລ້ວເຮົາກໍຕັດ ຕັດເລີຍ ຕັດເລີຍ ຕັດອອກເລີຍ ແລ້ວກໍຕັດສິ້ນໜ້າລຽບຮ້ອຍ ແລ້ວ ແລ້ວສິ້ນໜ້າ EP 1 ຈົບໄປ ສິ້ນໜ້າ.